ຫາເນາະ ແມ່ກໍຢາກຟ້າວຂຶ້ນມາ. ເອີ ດຽວຫາຍໃຈກ່ອນ. ນ້ອງເມກໍຈະ ທີ່ຈິງຢາກ ຢ້ານລູກຫຼານເຮົາຕີລູກ. ລ່າສຸດລາວມີຊ່າງໄຟຈຳເປັນນະ. ເອີ ເປັນຈັ່ງໃດເດີ. ສະບາຍດີ ສະບາຍດີທ່ານຜູ້ຊົມໝົດທຸກຄົນເດີເນາະ. ມື້ນີ້ມື້ສັ້ນວັນດີອີກແລ້ວ. ນີ້ ມື້ນີ້ນ້ອງເມຈະໄປຕິດໄຟເກັບແສງເນາະ ໄຟໂຊລາເຊວນັ້ນເອງ ໃຫ້ກັບຍາຍຢູ່ໃນປ່າເນາະ ຫຼືວ່າແມ່ເຖົ້າທີ່ຢູ່ໃນປ່າເດີ. ທີ່ວ່ານ້ອງເມໄດ້ຖ່າຍອັນຄລິບເພິ່ນລົງສຸດແລ້ວເນາະ ແລ້ວມີຜູ້ໃຈບຸນ ຜູ້ໃຈບຸນໄດ້ເຫັນວ່າ ໂອ້ ເປັນຕາອີ່ຕົນຫຼາຍ ເພາະວ່າບໍ່ມີໄຟໃຊ້ ທ່ານຜູ້ຊົມເດີ ຢູ່ໃນປ່າບໍ່ມີໄຟໃຊ້ເນາະ. ເພິ່ນກໍເລີຍຄິດຄົ້ນຂຶ້ນມາ ນັ້ນກໍຄືໃຫ້ໃສ່ໄຟໂຊລາເຊວນີ້ໃຫ້ກັບຍາຍເນາະ ເພື່ອຈະໄດ້ມີໄຟແສງສະຫວ່າງ. ມັນ ຂໍ້ດີມັນກໍຄືບໍ່ຕ້ອງມາເສຍຄ່າໄຟ ຄ່າຟືນຄ່າໄຟແມ່ນຫຍັງເນາະ. ມີແຕ່ເກັບ ມື້ໃດແສງອອກກໍເກັບແສງອາທິດແມ່ນຫຍັງຫັ້ນ ແລ້ວກໍຕໍ່ດອກໄຟ ດອກໄຟທັງໝົດທັງມວນຈະມີຫຍັງແດ່ ດຽວເຮົາໄປແກະເບິ່ງຢູ່ພຸ້ນ ແລ້ວກໍທົດລອງໃຊ້ນຳກັນເນາະ. ແຕ່ຖ້ານ້ອງເມເວົ້າໄວອັນໃດກໍຂໍໂທດຂໍອະໄພເດີທ່ານຜູ້ຊົມເດີ. ໄປເດີນທາງໄປນຳກັນເລີຍ. ເຖົ້າມາແຕ່ເກັບບັກຖົ່ວເນາະ. ນ້ອງເມເຫັນຢູ່ວ່າແມ່ເຖົ້າຄືແລ່ນມາແຕ່ໃສ ວ່າມາຂຶ້ນມາບັກໄວ. ຕ້ອງວ່າລູກມາຫາເນາະ ແມ່ກໍຢາກຟ້າວຂຶ້ນມາ. ເອີ ດຽວຫາຍໃຈກ່ອນ. ເອົາບັກຖົ່ວເພິ່ນໄປຂາຍລູກ. ບັກຖົ່ວໄປຂາຍ. ໂດຍ. ຂອງເພິ່ນບໍ່? ໂອ້ ແມ່ເຖົ້າເກັບໃຫ້ເພິ່ນບໍ່? ເກັບໃຫ້ເພິ່ນລະ ຕິດນຳເພິ່ນໄປຂາຍ. ເອີ ບໍ່ແມ່ນດິນແມ່ເຖົ້າເນາະ ອາໄສເພິ່ນຢູ່ເນາະ. ອາໄສເພິ່ນຢູ່. ເອີ ດຽວນີ້ບໍ່ມີຂະໜົມເດີ. ໂດຍ ຕິລູກ. ດຽວສາວຊິຊື້ມາໃຫ້ໃໝ່ ຍັງຊິມາອີກຢູ່ເດີ. ມື້ນີ້ ໂອ້ຍ ບໍ່ໄດ້ລົງໄປໃນເມືອງກ່ອນອື່ນນະ ຢູ່ແຖວນີ້ບໍ່ມີຂາຍລະເດ. ແບບວ່າໄດ້ມາທາງນີ້ກໍເລີຍແວະຫາແມ່ເຖົ້າພິມເລີຍຊະ. ໂດຍ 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 ໂອ້ຍ ບໍ່ກຳຊຸຈະດີແມ່ເດີ ໂດຍ ໂດຍ ເຈົ້າເຂັ້ມແຂງ. ຜູ້ໃຈບຸນເພິ່ນໃຫ້ ໂດຍ ໄຟເກັບແສງມາ. ເອີ ມື້ນີ້ມາຕິດຕັ້ງໄຟໃຫ້ ແມ່ເຖົ້າພິມຈະໄດ້ມີໄຟແຈ້ງໆໃຊ້ແລ້ວ. ສາທຸເດີ ບຸນການບຳຊູເດີ ລູກເອີຍ ເບິ່ງຜູ້ຄົນ ເພື່ອນແມ່ເຖົ້າບໍ່ມີນ້ຳບໍ່ມີໄຟເນາະ. ບໍ່ມີນ້ຳບໍ່ມີໄຟລູກນະ ຂໍຢູ່ດິນເພິ່ນແຫຼະລູກ. ແມ່ເຖົ້າຂໍຢູ່ດິນເພິ່ນເນາະ. ໂດຍ. ຂໍຕໍ່ສາຍໃຫ້ແມ່ເຖົ້າເດີ. ໂດຍ ໂດຍ ໄປຕິລູກ ໄປ ໄປລູກ ໄປ. ໄປ ໄປ ຂໍອະນຸຍາດເຂົ້າໄປທາງໃນເດີ. ເຂົ້າໂລດລູກ ໂດຍ ໄປຢ້ານແຕ່ລູກເຕົ້າ ມີຂີ້ມີຍ່ຽວ ມີຂີ້ ໄປ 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 ລູກຫຼານແມ່ເຖົ້າ. ໂດຍ ໂດຍ. ເອີ ເຮົາກໍມາສອງສາມເທື່ອແລ້ວທ່ານຜູ້ຊົມ. ກໍບໍ່ໄປເກົ່າດີແລ້ວລູກເອີຍ ຫາເບິ່ງຢູ່ມັນເຊົ້າ ເຮົາກໍບໍ່ມີ ຊິເຮັດຈັ່ງໃດ. ເອີ ແມ່ເຖົ້າໃສ່ໝ່ອງໃດໄຟ ໝ່ອງໃດມືດ? ຍັງມືດ ມືດເບິດນະລູກ ແມ່ໃສ່ບານຢູ່ໂລດເນາະ. ມີສາມດອກແມ່ເຖົ້າ. ສາມດອກ ກັນກວ່າດອກໜຶ່ງບໍ່ ຫຼືນີ້ດອກໜຶ່ງ ຫັ້ນດອກໜຶ່ງບໍ່? ເບິ່ງສາຍກ່ອນເນາະ ເບິ່ງສາຍ ວ່າເຖິງບໍ່ເນາະ. ສາຍປະມານ 5 ແມັດນີ້ແຫຼະ. ມາ ລູກຈະເຮັດນຳແມ່ເຖົ້າ ເກັບແສງແມ່ເຖົ້າ ບໍ່ໄດ້ເສຍຄ່າໄຟ ບໍ່ໄດ້ເສຍຄ່າໄຟເລີຍ. ບໍ່. ໂດຍ. ຫາກເຮົາບໍ່ໄດ້ສາກມັນຫຍັງບໍ່? ສາກອັນແດດ. ໂອ້. ແລ້ວຈະເຮັດສາກປະໄວ້ເອງໂລດ. ບໍ່ເປັນໃດລູກ ບໍ່ຈັກເຮັດ. ໂດຍ ໂດຍ ມາເລີ່ມເຮັດເລີຍທ່ານຜູ້ຊົມ. ທຳມະມືດຕື້ໆໂລດແນ່ລູກ ໄດ້ຕະກຽງ ຕະກຽງ ເທື່ອມີນ້ຳມັນກໍໄດ້ໃຕ້ໄດ້ລູກ. ໃສ່ຕະກຽງບໍ່? ໂດຍ ເທື່ອມີນ້ຳມັນກໍໄດ້ໃຕ້ ບໍ່ມີກໍຢູ່ມື ກິນເຂົ້າແຕ່ເວັນເອົາລູກ. ແຕ່ວັນນີ້ ນີ້ ມີໄຟແລ້ວເດີ ດີໃຈຫຼາຍເນາະ. ໂອ້ຍ ດີໃຈເດ້ ແຮງ ມັນກະຊິຄືກັນກັບລູກເຕົ້າເດີນໄປເດີນມາເນາະ. ພວກລູກກໍດີໃຈແຫຼະ ເພາະວ່າພວກລູກຢາກຊ່ວຍຄົນນີ້ ໂອ້ຍ ທີ່ສຸດ ແຕ່ວ່າງົບເຮົາມັນໜ້ອຍ. ໂດຍ ແຕ່ວ່າໂຊກດີທີ່ວ່ານີ້ແຫຼະ ມີຄົນໃຈບຸນຈັ່ງຊີ້ແຫຼະ. ໂດຍ ເພິ່ນເຫັນເພິ່ນກໍດີຕົນແມ່ເຖົ້າ ເພິ່ນກໍເລີຍຢາກໃຫ້ແມ່ເຖົ້າມີໄຟໃຊ້. ໂດຍ ອະນຸໂມທະນາສາທຸນຳເພິ່ນມີໄຟ ໃຫ້ຮູ້ບຸນສາແຈກສາທຸນຳເພິ່ນ. ໂດຍ ສຸຂະພາບເຂັ້ມແຂງຂຶ້ນ ເຈົ້າເດີນທາງດ້ວຍຄວາມປອດໄພ. ແມ່ ບໍ່ໄຫ້ເດ້ ດຽວໄຫ້ນຳແຫຼະນ້ອງເມ ຂີ້ໄຫ້ເດ້ເນາະ. ເດ້ ອັນ ຕໍ່ໄປແມ່ໃຊ້ໄວ້ຖ້າໂທລະສັບແມ່ເຖົ້ານະ. ປະສາດແມ່ເຖົ້າກໍວິດຊະແລ້ວ. ເພາະຈະບອກວ່າບັດນີ້ແມ່ເຖົ້າບໍ່ທັນແລ່ນໄປຊາກໄກແລ້ວ ດຽວນີ້ມີຊາກແບັດໄດ້ແລ້ວເດີ. ໂດຍ ໂດຍ. ມັນກໍພູມໃຈຫຼາຍ ມັນໂນ້ມໆຂຶ້ນນັ້ນ ມັນກໍຈະໄດ້ດີໃຈ. ໃຫ້ເດີແມ່ເຖົ້າເດີ. ສູ້ໆ ສູ້ໆ ລູກຫຼານເຮົາຍັງເຍອະແຍະເນາະ ແລະແມ່ເຖົ້າຈະມີວິທະຍຸຟັງເດີ. ເອີ ມັນໄດ້ໃຊ້ ເດ້ ໂຕນີ້ມັນເປີດໄດ້. ແມ່ນຊິບໍ່? ນີ້ ໂດຍ ໂຕນີ້ມັນຈະມີວິທະຍຸ ຖ້າວ່າມີຄື້ນໃດ ຖ້າແຖວນີ້ມີຄື້ນ ມັນຈະມີເພງມີຫຍັງຟັງຂ່າວໄດ້ເລີຍ. ໂດຍ ແມ່ເຖົ້າກໍຈະໄດ້ຮູ້ຂ່າວພາຍນອກ ຂ່າວພາຍນອກ ຂ່າວແຖວນອກ ເຂົາເຈົ້າມີເວົ້າຫຍັງຊີ້ ເຮົາກໍຈະໄດ້ຮູ້. ມີດອກໄຟສາມດອກ ເສຍດາຍດອກໄຟສາຍມັນປະມານ 5 ແມັດນີ້ແຫຼະ ບໍ່ຍາວຫຼາຍ ໂອ້ 2 ແມັດ ບໍ່ຍາວຫຼາຍ. ເຈົ້າ ເຈົ້າເຮັດອີ່ຫຼີ ໃຫ້ລູກຊາຍລູກເຕົ້າແດ່ ມາຊົມມາຊ່ວຍ ສາທຸ. ໂອ້ ແບບພໍດີເລີຍທ່ານຜູ້ຊົມ ພໍດີລ້ຽວຂຶ້ນໄປແລ້ວເຫັນແບບນີ້ເນາະ ເຫັນແບບມີບ່ອນປ້ອນໃສ່ ປ້ອນເຂົ້າໄປເລີຍ ປ້ອນອອກໄປອີກໄດ້ຢູ່ເດີນ້ອງນາ. ເອີ ພໍດີ ພໍ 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 ໂອເຄ ດຽວນ້ອງເມເບິ່ງຢູ່ນີ້ ພໍດີແລ້ວເນາະ ເອີ ພໍດີງາມເໝາະເຈາະ. ກະປະມານ 5 ແມັດເນາະ. ແມ່ນ ໂຕນີ້ 5 ແມັດ ແຕ່ວ່າດອກໄຟ ໄດ້ແລ້ວແມ່ເຖົ້າ. ໂອ້ຍ ແມ່ເຖົ້າເພິ່ນຢ້ານເຮົາບໍ່ເຖິງ. ເອີ ຢ້ານບໍ່ເຖິງລູກ ເບິ່ງກ່ອນນະ ຂ້ອຍອັນນີ້ໃຫ້ກ່ອນລູກຫຼານ. ໄດ້ແມ່ເຖົ້າ ໄດ້ຮຽບຮ້ອຍແລ້ວ. ເອົານ້ອງເມຕໍ່ໃສ່ຕໍ່. ນີ້ທ່ານຜູ້ຊົມ ຕໍ່ລົງມາຈັ່ງຊີ້ເນາະ ສ່ວນຫົວໂຕນີ້ເດ້ ນ້ອງເມກໍຈະ ທີ່ຈິງກໍຕະປູບໍ່ມີເນາະ. ດຽວຕະປູກໍລູກ ມີຫວາແມ່ເຖົ້າ ເຫຼັກຕະປູ? ມີ ມີ ມີ. ເອີ ໄດ້ແລ້ວ ໄດ້ແລ້ວແມ່ເຖົ້າ ນີ້ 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 ຕຳບໍ່? ໄດ້ ໄດ້ ໄດ້. ຢ່າລູກຫຼານເຮົາຕີລູກ. ລ່າສຸດລາວມີຊ່າງໄຟຈຳເປັນນະ ເຮົາຈະຕິດຕາມໄລຍະລອງເບິ່ງວ່າເຮົາສຽບໂຕນີ້ແລ້ວ ເຫັນບໍ່ ເວລາມີແສງຢູ່ເທິງນະ ໄຟຈະອອກນີ້ປຶບເລີຍ ວ່າໄຟສາມາດຕິດໄດ້ແລ້ວເດ້. ແລ້ວກໍຕໍ່ດອກໄຟເນາະ ທ່ານຜູ້ຊົມມາ ອັນນີ້ເປັນການຣີວິວເລີຍເນາະ ບໍ່ມີສະປອນເຊີຫຍັງທັງນັ້ນເດີ ບໍ່ໄດ້ມາຂາຍຂອງເດີ ຖ້າສະປອນເຊີຈະເຂົ້າກໍເຂົ້າເນາະ ເດີ ດອກໄຟໂຕນີ້ນະ ເປີດທັງເທິງກ່ອນ ມີທັງໂຕນີ້ນຳ ແລ້ວກະ ນີ້ ມີທັງໂຕນີ້ນຳ. ບໍ່ ແຕ່ບໍ່ຕ້ອງໃຊ້ໄຟ ໄຟເກັບແສງອາທິດໂຕນີ້ ໄຟເກັບແສງແດດ. ນີ້ ໂອ້ ຫຼາຍໜ່ວຍເນາະ. ໂດຍ ມີສາມໜ່ວຍເອື້ອຍ. ອັນນີ້ກໍແມ່ນເພື່ອນບ້ານເພິ່ນເນາະ. ແມ່ເຖົ້າຢາກໃສ່ໝ່ອງໃດອີກ? ມັນໄດ້ອີກ ເບື້ອງທາງເຮົາຍ່າງອອກນີ້ລູກນີ້. ເອີ ທາງຍ່າງອອກກັບເຮືອນຄົວເຮົານີ້ລະລູກ ຈຸດໜັກບ່ອນມັນເຮົາບໍ່ມີໄຟກໍຕິດອັນນີ້ລູກ. ໂດຍ ຍາມເຮັດຂອງກິນເນາະແມ່ເຖົ້າເນາະ. ໂດຍ ໂດຍ ຍາມຄ່ຳຍາມ ຈຸດໜັກແມ່ນເຮືອນຄົວແມ່ເຖົ້າວ່ານ້ອງເມ. ຈຸດໜັກ ຄົວກໍທາງອອກນີ້ເດີລູກເດີ. ດຽວ ເຮືອນຄົວກັບທາງອອກເພິ່ນວ່າ ເວລາຍ່າງຍາມຄື ແຕ່ລູກຊິເຮັດນະ ແມ່ເຖົ້າບໍ່ຈັກວ່າດອກວ່າ ໂອ້ ບ່ອນໃດເໝາະສົມເນາະ ໃຫ້ແມ່ໂກະເອົານີ້ກໍ ບໍ່ ເຮືອນແມ່ເຖົ້າເດ້ ແມ່ເຖົ້າຄິດວ່າໝ່ອງໃດແມ່ເຖົ້າຢາກໃສ່ກໍຕາມໃຈແມ່ເຖົ້າ. ແມ່ນແຫຼະ ແມ່ເຖົ້າຄິດເບິ່ງດີໆເດີ ແຕ່ວ່າສາຍແຕ່ລະອັນນີ້ຍາວປະມານນີ້. ເອີ ປະມານນີ້ກໍຮອດໄດ້ສ່ຳນີ້ໄດ້ບໍ່? ໄດ້ ເລື່ອງວ່າແມ່ເຖົ້າຊິເອົາອັນເຮືອນຄົວກັບໂຕນີ້ນີ້ໄດ້ ກັບໂຕນີ້. ໂດຍ ໂດຍ ໄດ້ສາມອັນ. ທາງນອກ ທາງນອກນີ້ໜ້າຈະບໍ່ຮອດທ່ານຜູ້ຊົມ ເພາະວ່າຖ້າວ່າເຮົາສຽບທາງນອກ ສະວ່າບໍ່ຮອດໃນ ເຮົາສຽບທາງໃນບໍ່ຮອດນອກ. ເອົາແຕ່ພຽງເບິ່ງເຮືອນນັ້ນນີ້ແຫຼະ ເດ້ ສາຍກໍຈະມີປະມານສ່ຳນີ້ ຄວາມຍາວດອກໄຟນະແມ່ເຖົ້າ. ແມ່ເຖົ້າເພິ່ນຢາກໄດ້ເຮືອນຄົວກັບໜ້າບ້ານ ມັນກະຄົນລະຟາກຝັ່ງກັນເນາະທ່ານຜູ້ຊົມເນາະ. ຫຼືວ່າຍ້າຍໂຕນີ້ອອກໃໝ່ບໍ່ນ້ອງເມ? ໝ່ອງໂຕເກັບແສງນີ້ ຍ້າຍມາໃສ່ທາງຫຼັງບໍ່? ທ່ານຜູ້ຊົມ ມັນຂຶ້ນ ແຕ່ວ່າມັນບໍ່ໄດ້ຂຶ້ນທີ່ວ່າອັນແຜ່ນເກັບແສງ ແຜ່ນເກັບແສງນີ້ມັນຍາວຢູ່ແລ້ວ ແຕ່ວ່າຕົວດອກໄຟເຮົານີ້ມັນບໍ່ຍາວ. ຄວາມໝາຍວ່າແຜ່ນນີ້ເຮົາຊິ ອັນຫົວໂຕເຮົາຈະໄດ້ເສຍດອກໄຟນີ້ໄປຢູ່ທາງຫຼັງຢູ່ ແຕ່ວ່າສາຍຈະໄດ້ກໍບໍ່ຮອດທາງໜ້າເດີທ່ານຜູ້ຊົມເດີ ເພາະວ່າສາຍມັນສັ້ນ. ໂຕນີ້ ໂຕເຮືອນຄົວນີ້ຊິໄດ້. ແມ່ນ ເຮືອນຄົວກັບກາງເຮືອນໄດ້ ແຕ່ວ່າ ບໍ່ໄດ້ແຕ່ອັນໜ້າບ້ານ. ເອີ ຊັ້ນກະ ອັນນ່າ ຖ້າມີຜູ້ໃຈບຸນເພິ່ນຊິຊ່ວຍອີກ ກໍຈັ່ງມາໃສ່ໃຫ້ແມ່ເຖົ້າທາງໜ້າບ້ານອີກເນາະ. ແມ່ນ ສຳຄັນໃສ່ຕົວໃນກ່ອນ ນີ້ ປິດເປີດນີ້ເດ້ ເປີດໄຟເດ້ ຖ້າກົດຕົວນີ້ມັນປິດເດ້ ເອີ ເປີດໄຟ ຕອນສວຍແລ້ວມັນຈະເກັບແສງ ແບບວ່າແດດອອກຊິມັນຊາກແບັດເລີຍ ຄ້າຍໆຄືເຮົາຊາກແບັດໄຟຫຍັງຊັ້ນແຫຼະ ຊາກແບັດເລີຍ ມັນແລງມາ ແລ້ວກໍແມ່ເຖົ້າກໍມາເປີດຈັ່ງຊີ້ເດ້ ແລ້ວກໍ ຕື່ນເຊົ້າມາແມ່ເຖົ້າປິດໄວ້. ແມ່ນ ຕື່ນເຊົ້າມາແມ່ເຖົ້າກໍປິດໄຟ. ອັນນີ້ເຮົາຊາກເລີຍ. ແມ່ນ ຊາກໄປເລີຍ ແມ່ເຖົ້າ. ຝົນບໍ່ເປັນເດ ຝົນບໍ່ເປັນຫຍັງ. ບໍ່ ໂດຍ ຖືກຝົນຖືກຫຍັງບໍ່ເປັນຫຍັງ. ຢ້ານວ່າເພິ່ນ ຕາກແດດຕາກຝົນໄດ້ ບໍ່ເພເດີແມ່ເຖົ້າເດີ ໂດຍ ບໍ່ຕ້ອງເປັນຫ່ວງເດີ. ມັນຊິຄືອຶດ ອຶດ ໂອ້ ລະໄດ້ໂດຍ. ນ້ອງເມເອົາຫຼອກອອກມາກ່ອນກໍໄດ້ ດຽວມາເອົາສາຍກ່ຽວ ກ່ຽວ ກ່ຽວເທິງໄມ້ຫະ ເກັບລາຍລະອຽດເພື່ອບໍ່ໃຫ້ເດັກນ້ອຍຂ້ອງຂາຂ້ອງແຂງ. ເອົາເຊືອກໄມ້ແດ່ເບິ່ງ. ລູກຫຼານກໍແປດຄົນພຸ້ນເນາະແມ່ເຖົ້າເນາະ. ໂດຍ ໂດຍ ຈະບໍ່ ຈະແວະອັນນີ້ລະ. ເຢ້ ເປັນຈັ່ງໃດ ຫຼາຍເດີ ກຳສູ້ຢູ່ດີມີແຮງ. ຍາມຕື່ນເຊົ້າມາແມ່ເຖົ້າກໍປິດໄວ້. ແມ່ນ ມັນກໍຊາກໝົດມື້ເລີຍ ຊາກແດດຊາກຫຍັງໝົດມື້ ແລ້ວກໍແລງມາແມ່ເຖົ້າກໍເປີດ ແລ້ວກໍຮຸ່ງໝົດເລີຍ. ໂດຍ ສາທຸເດີ ຜູ້ໃຈບຸນໃຈກຸສົນ ມາຊ່ວຍຜູ້ອັນນີ້ ເຖົ້າຜູ້ແກ່ຜູ້ທຸກຜູ້ຍາກ ກໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ໂດຍ ມີອາຍຸໝັ້ນຂວັນຍືນ ເດີນທາງດ້ວຍຄວາມປອດໄພເດີລູກເອີຍ. ໂດຍ ຄືແນວມັນຊິມີນະ. ໂດຍ ເທື່ອຫັ້ນເຮົາລົງໄປ ແຕ່ໜັກແຕ່ເບົາຄືເຫັນງູ. ແມ່ເຖົ້າເພິ່ນວ່າເພິ່ນມັກເຫັນງູເນາະ. ເຫັນ ຄົງຢູ່ໃນປ່າເນາະແມ່ເຖົ້າເນາະ. ໂດຍ ກໍລະວັງເດີແມ່ເຖົ້າເດີ. ໂອ້ ເທື່ອໜ້າຕ້ອງໄດ້ຊື້ໄຟສາຍເນາະແມ່ເຖົ້າເນາະ ຕ້ອງມີໄຟສາຍອັນໜຶ່ງອີກເນາະ. ແມ່ນແຫຼະ ໄຟສາຍຍ່າງ ແລ້ວເຂົ້າຫ້ອງນ້ຳມັນເດເນາະ. ແມ່ເຖົ້າປວດໜັກປວດເບົາເນາະ. ໂດຍ ກໍຈັ່ງຊັ້ນແຫຼະ ວ່າມັນຍາກ ຂອງເຮົາມັນບໍ່ທັນມີຫ້ອງນ້ຳຫ້ອງໃນເດ້. ໂອ້ ຍ່າງເຂົ້າປ່າ. ໂດຍ ເຂົ້າປ່າເຮົານີ້ລະ ຂຸດເອົາລູກ ເວົ້າຄວາມຊື່ເດ້ ບໍ່ແມ່ນວ່າຊິອັນນີ້. ໂດຍ ຂຸດເອົາເວລາ ເຮົາຊິເຮັດເຮົາກໍແບບວ່າ ມັນກໍບໍ່ທັນມີເວລາ ສອງມາບໍ່ມີລູກ. ໂດຍ ຜູ້ຊາຍບໍ່ມີລູກ ເວົ້າຄວາມຊື່. ມີກໍຍັງເຮັດຍັງບໍ່ທັນໄດ້ນີ້ເດ້. ໂດຍ ມີແຕ່ແມ່ນີ້ຜູ້ດຽວ. ໂດຍ ລູກຫຼານເພິ່ນກໍແປດຄົນ. ໂດຍ ລ້ຽງຫຼານຄົນດຽວເນາະແມ່ເຖົ້າເນາະ. ມື້ອື່ນແມ່ເຖົ້າກໍເອົາຕົວເພິ່ນໄປຂາຍ ວານກໍຂາຍໄດ້ກໍ 3-4 ໂລມາ ຫາໄປຂາຍໄດ້ຫຼັກເຈັດນະ. ໂອ້ ແມ່ເຖົ້າເພິ່ນຫາເກັບບັກຖົ່ວຂອງເຂົາໄປຂາຍຢູ່ໃນອີກເນາະ ພໍໄດ້ເງິນຊື້ເຂົ້າເນາະ. ໂດຍ ແມ່ເຖົ້າ ຊື້ເຂົ້າ ຊື້ຂອງກິນ ຊື້ຂອງຫຍັງ ວ່າໄດ້ ໄດ້ກັນແຕ່ຂອງກິນ ມື້ອື່ນເອົາເຂົ້າ ມື້ຮືຂອງກິນ ມື້ໜຶ່ງເອົາບັກພິກປາແດກ. ມີແຕ່ກໍນຸ້ມຫຼານ ເວົ້າຕາມຄວາມຊື່ ລູກແມ່ເຖົ້າບໍ່ຕົວະ. ດອກທີໜຶ່ງ ດອກທີສອງ ດອກທີສາມ ແລະກໍດອກທີສີ່ເນາະ ຢູ່ເຮືອນຄົວເນາະ. ນີ້ ວັນນີ້ແມ່ເຖົ້າພິມກະບໍ່ຖ້າເປັນຫ່ວງຄວາມມືດເດີ. ແລງມາວັນນີ້ກະມັນກະຊິຮຸ່ງຈົວະໄດ໋. ຕອນສວຍຊິແມ່ເຖົ້າພິມກະປະຊາກແບັດໄວ້ເລີຍ ຊິແຫຼະບໍ່ຖ້າເອົາອອກ ເພາະວ່າອັນນີ້ຖືກນ້ຳຖືກຫຍັງກໍບໍ່ເປັນຫຍັງ. ສົນເດີ ມາຊ່ອຍແມ່ເຖົ້ານີ້ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນເດີ ລູກເອີຍ ເດີນທາງຄວາມປອດໄພເດີ ຜູ້ທ່ານໃຈບຸນໃຈກຸສົນເພິ່ນ ແມ່ເຖົ້າບໍ່ມີຫຍັງແຫຼະ ຄວາມຝາກຝັງ ແຕ່ວ່ານ້ຳໃຈນີ້ແຫຼະ. ແຕ່ວ່າແມ່ເຖົ້າຢາກໃສ່ ກັບລູກກັບເຕົ້າ ກັບລູກກັບຫຼານ ໃຫ້ສຸຂະພາບເຂັ້ມແຂງ. ສາ ກໍບໍ່ວ່າຫຍັງດອກ ເພິ່ນຊິເວົ້າຫຼາຍ ກໍເພິ່ນກໍຄືຊິວ່າເປືອງເພິ່ນຫຼາຍ ກໍວ່າເປືອງເຄື່ອງຢູ່ເຄື່ອງນອນນັ້ນນີ້ ເປັນໂປະເປັນໝາກຫຸ່ງ. ໂອ້ ແມ່ເຖົ້າຢາກໄດ້ຜ້າຫົ່ມ ເປັນບ້ານນັ້ນນີ້ລະ ລູກເອົາຄວາມຊື່ ໂອ້ ມີອັນທີ່ປູກໄວ້ຈັ່ງຊີ້ ປູກກະອັນນັ້ນ. ໂອ້. ໂອ້ ຂໍໂທດເດີ ອັນນີ້ ບໍ່ເປັນຫຍັງດອກລູກ ບໍ່ເປັນຫຍັງດອກ ຫາກໍມານອນລູກ ບໍ່ມີ ເປັນສາດເປັນບ້ານ ຄົນໄປປົກນີ້ລູກມານີ້ແຫຼະ ກໍໄດ້ຕາມຂໍບ້ານຂໍເມືອງ ໝ່ອງເພິ່ນຕົວໃດທີ່ເພິ່ນບໍ່ນຸ່ງບໍ່ນອນ ເພິ່ນກໍໃຫ້ເຮົາ ເຮົາກໍມາຕາມມາຍຸກມາກາງລູກ ປົກຄືກັນ ຕົວໃດເກົ່າໆ ເພິ່ນກໍໃຫ້ເຮົາ ເຮົາມາກາງມາຕຸບເອົາ. ໂອ້ ມີແຕ່ເພື່ອນບ້ານ ເວລາແມ່ເຖົ້າເອົາຂອງໄປຂາຍ ເຂົາກໍໃຫ້ເນາະ. ໂດຍ ຈັ່ງຊັ້ນແຫຼະລູກ. ເຂົາກໍໃຫ້ຂອງໃສ່ເຄື່ອງ ໃຫ້ຜ້າຫົ່ມຜ້າໝອນມານອນເນາະ. ໃຫ້ເບິດວ່າຊັ້ນຊະລູກ. ແລ້ວຂອງເຮົາບໍ່ມີເດ້ ມີແຕ່ບ້ານເມືອງເພິ່ນຢູ່ຕົ້ນສາຍ ຢູ່ໂຄນາເພິ່ນໃຫ້ກໍເອົາ. ແຕ່ວ່າຈັ່ງໃດຄົງທີ່ເພິ່ນລະຕຸບເອົາເຍາະອັນນີ້ຊີ້ລະລູກ. ຜ້າຫົ່ມກໍເລີ່ມເປື້ອນແລ້ວເນາະແມ່ເຖົ້າເນາະ. ອັນທີ່ແຕ່ວ່າຂອງເກົ່າໝູ່ແດ່. ໂດຍ. ອັນນີ້ກໍມາຕື່ມມາ ມາເສີມຕຸບ ມັນກໍຂອງແນວໝູ່ອັນນັ້ນເນາະ. ຢູ່ໃນເຮືອນນີ້ຄືຊິຢູ່ໄດ້ຕອນຄືນແມ່ນບໍ່? ໂດຍ. ສັດເລີຍ ເຮືອນແມ່ເຖົ້າກໍສັດ ທາງຫຼັງນ້ອງເມປຽກໝົດ. ຮ້ອນຫຼາຍເນາະ ເຮືອນແມ່ເຖົ້າເນາະ. ຮ້ອນຫຼາຍ ຮ້ອນເດີ. ພັດລົມແມ່ເຖົ້າມີບໍ່ ພັດລົມ? ບໍ່ມີພັດລົມ ພັດລົມອີ່ສັງລະ ບໍ່ມີອີ່ຫຍັງ ບໍ່ມີຫຍັງເລີຍທ່ານຜູ້ຊົມ. ມີແຕ່ຜູ້ໃດເຫັນເຂົາອີ່ຕົນ ບາງທີເຂົາກໍໃຫ້ແມ່ເຖົ້າເພິ່ນວ່າ. ມີແຕ່ຂອງເຂົາໃຫ້ເນາະແມ່ເຖົ້າ. ຜູ້ໃຈບຸນແຫຼະເດີ ຜູ້ໃຈບຸນເດີ ຖ້າຜູ້ໃດໄດ້ມາຮູ້ມາເຫັນຊີ້ ຄືພວກເຮົາຖ່າຍເບິ່ງແລ້ວເນາະ ຂາດເຫຼືອກໍຕາມທີ່ແມ່ເຖົ້າເພິ່ນບອກ ກັບຕາມທີ່ທ່ານຜູ້ຊົມເບິ່ງເລີຍ. ຖ້າວ່າຢາກຊ່ວຍເຫຼືອເພີ່ມເຕີມຕົວໃດກໍຕິດຕໍ່ມາໄດ້ເນາະ ທາງເພຈນ້ອງເມພາທົວ ຫຼືວ່ານ້ອງນາພາທົວກໍໄດ້ເນາະ ຫຼືທາງຢູທູບ ສອງຄົນພວກເຮົານີ້ແຫຼະ ພວກເຮົາເດີນສາຍຊ່ວຍເຫຼືອຜູ້ຄົນຈັ່ງຊີ້ເນາະ. ຂອງສີແອນຍັງບໍ່ມີ ມີຂາດ. ສັງກະສີ ຂອງແອ້ມເຮືອນກໍຂາດເດ້ ຝົນກໍຮົ່ວ. ແມ່ເຖົ້ານີ້ເວົ້າກ່ອນຊິບໍ່ອຳບໍ່ອາຍ ເຈັບມາບໍ່ນັ້ນບໍ່ນີ້ ມາອີກມາ. ໂດຍ. ເອົາ ເຂົາບໍ່ໃຫ້ກໍນຳ ເຂົາເຈັບມາ. ໂດຍ. ນຳບໍ່ເຮັດກໍຄືເຮົາຢາກອາຍ ອາດຈະໄດ້ ມັນຫາການຈຳເປັນທີ່ເຮົາບໍ່ມີ ກໍຈຳເປັນ. ມີແຕ່ໄປເກັບເອົາມາ ເຂົາຖິ້ມແຖວທາງແມ່ເຖົ້າວ່າເນາະ. ໂດຍ. ໂດຍ. ຄືໃນຕາເຮົາກໍເກັບມາ. ໂດຍ ສູ້ໆເດີແມ່ເຖົ້າເດີ. ແມ່ເຖົ້າຄົນເກັ່ງ ຄົນດີ ແມ່ເຖົ້າພິມຄົນເກັ່ງ. ອ່ະ ກັບເດີແມ່ເຖົ້າເດີ ບັດນີ້ເດີ. ໂດຍ ດຽວມີຜູ້ໃຈບຸນເພິ່ນໃຫ້ອີກ ພໍໄດ້ຕໍ່ໜ້າບ້ານ ແລ້ວເຮົາກໍຊິເອົາມາໃຫ້ອີກເດີແມ່ເຖົ້າເດີ. ໂດຍ. ໂຊກດີເດີແມ່ເຖົ້າເດີ ແຂງແຮງເດີ. ອ້າວ ເໝືອນເດີມ ເໝືອນກັນເດີ ເດີ. ມາເດີ ບາຍບາຍເດ້ ບາຍບາຍເດ້ ບາຍບາຍງາມ ບາຍບາຍ. ບໍ່ໄຫ້ເດີ ບັດນີ້ເດີ ຍິ້ມເດີ ແມ່ເຖົ້າເພິ່ນດີໃຈຈົນໄຫ້. ໂອ້ ແມ່ເຖົ້າພິມເອົາຫຍັງມາຝາກ? ເອົາບັກຖົ່ວລູກ ບັກຖົ່ວຝາກເດີ ບໍ່ມີຫຍັງຝາກ ມີແຕ່ບັກຖົ່ວ. ແຊບເດີ ກອບເດີ ຜູ້ດຽວຄືເຈົ້າຂອງເນາະ. ເອີ ເຈົ້າຂອງດຽວຊິວ່າບໍ່ແຊບບໍ່ແມ່ນເດ້ເນາະ. ຕີເຈົ້າຂອງຕີໄດ້ ຕີຖົ່ວຕີບໍ່ໄດ້ດອກ ຖົ່ວມັນແຂງແຮງ ແມ່ເຖົ້າຕີມັນບໍ່ແຂງແຮງ. ເອີ ເຖົ້າຍິ້ມໄດ້ແລ້ວ ເມື່ອກີ້ນີ້ໄຫ້ ເພິ່ນເຫັນດອກໄຟ ເພິ່ນດີໃຈ ເພິ່ນໄຫ້ ດີໃຈແລ້ວ ແບບວ່າເຮົາເບິດປີເບິດຊາດເຮົາບໍ່ເຫັນເນາະ ຄືຄົນໃຈດີມາຊ່ວຍ ບຸນນີ້ ມີເພິ່ນມີໃຜມາຊ່ວຍເນາະ. ໄອ້ນີ້ກໍທຸກເບິດເລີຍ ມາຊ່ວຍ ມີແຕ່ພວກທຸກຍາກ ໄວ້ໃຫ້ລູກເຫັນເຕົ້າແມ່ເຖົ້າ ມັນເປັນຈັ່ງໃດ ມັນໃຈຂໍໃຈອ່ອນໄປນະ ວ່າເພິ່ນແບບຜູ້ໃຈບຸນໃຈກຸສົນດີໃຈແຮງ ກໍເລີຍຕາມັນອອກ. ທຸກຍາກເບິດເນາະ ສີ່ຫ້າຫຼັງເຮືອນນີ້ເນາະ ເຮືອນເນາະ ອາໄສດິນເຂົາຢູ່ເບິດ ມີແຕ່ດິນເຂົາແຫຼະ ເຮົາບໍ່ເຝົ້າເຂົາ ສົມມຸດວ່າເຂົາໄດ້ໜີ ເຮົາກໍໜີນະ. ຍັງຊິຍ່າງໄປກໍຍັງຕາມຄອບຄົວ ອັນສອງຄອບຄົວ ລູກກໍຊ່ອຍໄດ້ເດ້ ຄືເຮືອນເອື້ອຍກໍຊ່ອຍໄດ້ ເຮືອນ ໂດຍ ຍັງມີອີກຫຼັງໜຶ່ງຢູ່ຊິມາຊ່ອຍນີ້ ເຮືອນເອື້ອຍເພິ່ນວ່າ ອັນນັ້ນ ຂີ້ຍ່ຽວ ພໍ່ເຖົ້າແມ່ເຖົ້າຢູ່ນຳກັນສອງຄົນນະ ຂີ້ຍ່ຽວ ບໍ່ມີໃຜມ້ຽນ ບໍ່ມີລູກບໍ່ມີເຕົ້າວ່າຊັ້ນ ເຖົ້າແຮງແລ້ວ ຢູ່ ປັນອຳມະພາດບໍ່? ລາວເປັນອຳມະພາດ. ຊິພາໄປຫາ ຂ້ອຍເຫັນຢູ່ນ້ຳຕາຕົກແລ້ວ ໂອ້ ເປັນຕາອີ່ຕົນນະ ແລ້ວບໍ່ມີຜູ້ໃດເລີຍ. ໂດຍ ໂດຍ ໂດຍ. ແມ່ເຖົ້າເດີ ເດີ ສາທຸ ແມ່ສຸຂະພາບເຂັ້ມແຂງ. ໝັ້ນຍືນ ໝັ້ນຍືນ. ເອົາ ບາຍບາຍ ຍິ້ມຫວານໆ ບາຍບາຍ. ເປັນແນວໃດທ່ານຜູ້ຊົມ? ໃຜເບິ່ງຄລິບນີ້ຈົບແລ້ວເນາະ ມີຄວາມຄິດຄວາມເຫັນແນວໃດກະຄອມເມັນມາໄດ້ເດີເນາະ. ເສັດໄປແລ້ວໜຶ່ງພາລະກິດເນາະ ນັ້ນກໍຄືການເອົາໄຟເກັບແສງນີ້ ເວົ້າແລ້ວກະແດດມາພ້ອມເນາະ ເມື່ອກີ້ຄືຝົນຊິຕົກຢູ່ ມາຕິດໃຫ້ກັບຍາຍເນາະ. ຂອບໃຈຜູ້ໃຈບຸນເດີທີ່ວ່າຊ່ວຍຍາຍເນາະ ສ່ວນພວກເຮົາກໍຈະເປັນສະພານບຸນແບບນີ້ແຫຼະ ນຳມາຕິດຕັ້ງໃຫ້ກັບຍາຍເນາະ ແລະ ໃຜຢາກຊ່ວຍເຫຼືອຫຍັງເພີ່ມເຕີມກໍສາມາດຕິດຕໍ່ມາໄດ້ເດີ ທາງເພຈນ້ອງເມພາທົວເນາະ ຕິດຕໍ່ມາໄດ້ເດີ ແລະ ຢ່າລືມກົດໄລກົດແຊໃຫ້ເດີ ຖ້າມັກຄລິບນີ້ຄອມເມັນເປັນກຳລັງໃຈໃຫ້ແດ່ເນາະ. ສຳລັບມື້ນີ້ລາໄປແລ້ວເດີ ຖ້າຕິດຕາມເບິ່ງເນາະວ່ານ້ອງເມຈະເຮັດຫຍັງ ໄປໃສ ເຮັດກິດຈະກຳຫຍັງ ລຸ້ນນຳກັນເດີ. ມື້ນີ້ຈົບລະ ບາຍບາຍ.